ວ່າ ຢ້ານວ່າມາແລ້ວຈີ່ໝູພະງາງພະງາງຢູ່ໃດ໋. ຈີ່ໝູພະແຫວ ມີປັນຍາໄປເຮັດມາ ເກີ ໂອ້ຍ ຖ້າກ່ອນມາເລີຍ ຢ້ານໂຕມາລະຍະ ຢູ່ຜູ້ດຽວຢ້ານຫັ້ນນະ. ປະ ສະໝອຍເລີຍ ຂໍເຈີ ມື່ນເຊົ້າຍັງເຫງົາ. ໂອ້ ຫຼາຍເຕີບເລີຍ ຕາຍໝົດລະ ຕາຍນະປາຄໍເນາະ. ຍັງ. ເອົາ ກໍກາບທັກທາຍສະບາຍດີຍາມແລງໆທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງປານສັງເດີມື້ນີ້. ມື້ແລງມື້ນີ້ກະວ່າຈະຂຶ້ນນອນປ່າກັບທີມງານຫົວໜ້າດອນມື້ນີ້ນະ ແຕ່ວ່າຫົວໜ້າດອນກັບພານປາຊິວເພິ່ນຂຶ້ນກ່ອນແຫຼະ ແຕ່ຊ່ວງປະມານ 3-4 ໂມງກວ່ານີ້ນະ ມາກວ່ານີ້ລະພໍ້ເພິ່ນຢູ່ທາງຫັ້ນ. ໄປພຸ້ນແຫຼະ ມານອນກໍນອນບ່ອນໝານຫົວໜ້າດອນເພິ່ນ ຢູ່ແຄມດ່ານປະຈັນທຸກຄົນເອີຍ. ຂຶ້ນສາມຄົນ ແຕ່ວ່າພານປາຊິວຫົວໜ້າດອນເພິ່ນເດີນທາງປະຈົນໄພກ່ອນແລ້ວ ບໍ່ສັງຍັງໄປນຳຫຼັງເພິ່ນ. ໄປຮອດພຸ້ນນະ ພໍດີມືດມື້ນີ້ນະ ຕອນນີ້ກໍ 4 ໂມງປາຍໆ 5 ໂມງແລ້ວ ແຕ່ວ່າຍາມນີ້ນະຄ່ຳໄວ ແຕ່ວ່າຫັ້ນແຈ້ງຍາມນີ້ນະ. ເອົາ ເດີນທາງຕໍ່ບັດນີ້ ຂຶ້ນປ່າ ແຕ່ເຫິງໆແລ້ວບໍ່ໄດ້ຂຶ້ນປ່າກັບຫົວໜ້າເພິ່ນນີ້ນະ ເພິ່ນຊວນຢູ່ ແຕ່ວ່າບໍ່ສັງບໍ່ມີເວລາຊື່ໆ. ມື້ນີ້ຂຶ້ນນຳເພິ່ນກ່ອນມື້ນີ້ນະ. ໂອ້ ຈົນຄ່ຳມືດຕາຍັງບໍ່ທັນຮອດຢູ່. ເລີ່ມຕາບໍ່ຍາຍ? ກະເຂັມມະນາວບໍ່? ກົດແລ້ວບໍ່ມັນນະ? ໄດ້ເຂັມມະນາວບໍ່? ບໍ່ໄດ້ບໍ່? ໂຊລົດກຳລັງຢູ່ ບະລາບ ບະລາບ ໂຊລົດ. ມື້ແລງມື້ນີ້ໄປກິນແລງນຳຫົວໜ້າດອນ ພານປາຊິວເພິ່ນມື້ແລງມື້ນີ້. ເສັດເລີຍບັດນີ້ ມາຮອດເຄິ່ງທາງແລ້ວຝົນຕົກບັດນີ້ເນາະ. ໂອ້ຍ ຍາມນີ້ກໍຝົນຕົກບາດນີ້ ຍັງບໍ່ທັນຮອດຢູ່ດ່ານປະຈັນບ່ອນຫົວໜ້າດອນກະນີ້ ຝົນຕົກຮ່ຳກ່ອນເລີຍ ຝົນຮ່ຳຄາທາງເລີຍບັດນີ້ນະ. ໂອ້ ຝົນນີ້ກະ ເດີນທາງຕໍ່ບັດນີ້ ແຄ່ແນ່ແຕ່ທາງມັນມີຂີ້ຕົມຍາມນີ້ນະ ແຕ່ວ່າມີດິນຊາຍບັດນີ້. ໂອ້ ດິນຊາຍນີ້ກໍພໍແລ້ວ ລົດກະເຈິກຊ້າຍເຈິກຂວາ. ຝົນກໍຕົກບາດນີ້ ສາກະຮອດດ່ານປະຈັນຕອນນີ້ນະ. ໄປຮອດຈັກໜ້ອຍລະ ໂສດເບິ່ງພານປາຊິວເພິ່ນໄປກ້ານໜູຫວາຍກິນໝາກກະບົກຢູ່ແຄມຫ້ວຍສະຫງອກນີ້. ຕອນນີ້ກະສາກະມາຮອດບ່ອນຫົວໜ້າດອນເພິ່ນນອນ ພາກັນໄປຫາກ້ານປາກິນແລງກ່ອນ. ແຕ່ວ່າເພິ່ນກໍຍັງບໍ່ທັນໄປຢາມແຫວ ແຫວໝູເພິ່ນນະ ບືນເຊົ້າພຸ້ນແຫຼະ. ພາກັນໄປຫາກ້ານປູກ້ານປາກິນແລງກ່ອນ. ໂອ້ ຢ້ານວ່າພາກັນໄປຫາກ້ານຫາພຸ້ນແລ້ວໄດ໋. ກຳລັງວ່າຊິໄປປະແລ້ວ. ກຳລັງວ່າຊິພາກັນໄປກ້ານ ພັດໄດ້ຍິນສຽງລົດ ເອົາ ຟັງເບິ່ງກ່ອນວ່າ. ຢ້ານວ່າມາແລ້ວຈີ່ໝູພະງາງພະງາງຢູ່ໄດ໋. ຈີ່ໝູພະແຫວ ມີປັນຍາໄປເຮັດມາ ເກີ ໂອ້ຍ ຖ້າກ່ອນມາເລີຍ ຢ້ານໂຕມາລະຍະ ຢູ່ຜູ້ດຽວຢ້ານຫັ້ນນະ. ປະ ສະໝອຍເລີຍ ຂໍເຈີ ມື່ນເຊົ້າຍັງເຫງົາ ເຢາະໄປກ້ານໜູ ມັນກິນໝາກກະບົກຢູ່ນະນີ້. ນີ້ເລີຍ ພາໄປຊິໄປບໍ່? ກັນໜູໃຊ່ລະ ໜູຫ້ວຍສະຫງອກກິນໝາກກະບົກ ເຂົາຍິງວັນນັ້ນເດ້. ໂອ້ ໜູເມົານະ. ໂອ້ ເມົາກໍພາກັນຜ່ອນ. ໂອ້ ສາກະມາຮອດຫ້ວຍ ພາກັນມາກ້ານປາແກງກະບານີ້. ເຂັມມະນາວກໍຮ້ອງເລີຍ ປອກແປກປອກແປກຢູ່. ຈົນມາຮອດຫ້ວຍເຕີຍ ກ້ານປານະ ໄດ້ຫຼາຍເຕີບເດ້. ປາຄໍນີ້ ປາດຸກນ້ອຍ ປາກັ້ງ ປາຊິວ ຍິງເອົານະ. ໄດ້ເຄິ່ງຍັງໜ້ອຍໜຶ່ງ. ເອົາ ກັບກ່ອນບາດນີ້. ພໍຕັ້ງແຕ່ຫ້ວຍເຕີຍຫາດາວພະຈັນກໍໄກເຕີບໄດ໋. ຍ່າງມານີ້ກະເປັນເກືອບຊົ່ວໂມງພຸ້ນແຫຼະ ຍັງຮອດດາວພະຈັນນະ. ບັກໄກໆ ນັ້ນຄືວ່າ ເມືອພຸ້ນແຫຼະ ເມືອຫາເຮັດຢູ່ເຮັດກິນຢູ່ບ່ອນພຸ້ນແຫຼະ. ຈະມາຮອດບ່ອນ ຈຸຟືນຈຸໄຟ ປີ້ງປູປີ້ງປາກ່ອນບາດນີ້. ຈົນດຶກ ຈົນ 9 ໂມງ 10 ໂມງ ຕອນນີ້ກໍລຶກໄດ້. ເອົາມືກ່ອນ. ໂອ້ ຫຼາຍເຕີບເລີຍ. ໄປບໍ່ລະ? ເທາະລະ ເທາະໄດ້. ຕາຍນະປາຄໍເນາະ. ຕາຍຍັງ ຕາຍແລ້ວປາຄໍນີ້ນະ. ຍັງ ຍັງ. ໂອ້ ຖືກທີດຽວ ທີດຽວ ກົບກໍໄດ້ເວີຍນ້ອງ ກົບຕົວໜຶ່ງ. ຄ້າງໄວ້ປາກັງ. ດຽວປາດຸກຕົວນີ້ເດີ ຕົວນີ້ເປັນນັ້ນເດ້. ປາຕົວນີ້ຄືເປັນອັນນີ້ເຮີ້ຍ ນີ້ ມັນຈະເປັນບາດເດ້ ເຫັນບໍ່? ຈະຟັນເອົາ. ຄົບເດ້ ຕົວນີ້ແຫຼະ ດຶງແງງຕົວນີ້. ປາເພິ່ນຍາວໆນະ. ໄປເຢັນ ໄປໂທ້ງ ໂທ້ງວ່າ ນີ້ໄປແລ້ວ ໄປແລ້ວ ເອົານີ້ ໄປແລ້ວ ປ່ອຍໄດ້ຕົວນີ້. ໂອ້ ມີເຈົ້າໜ້າທີ່ ນີ້ນະ ນີ້ກະ ມາ ຕົວໃຫຍ່ຂະໜາດໝູ່ຕົວນີ້. ໄຂ່ບໍ່? ບໍ່ໄຂ່ໃຊ່ໄໝ? ໂອ້ຍ ມາເຮັດໄມ້ປີ້ງນີ້ເດ້. ນີ້ນະນີ້ ຄົນຫຳໂປ່ງຂ້າງໜຶ່ງ ຂ້າງໃຫຍ່ຂ້າງນ້ອຍເດ້. ປີ້ງພັນປາຊິວເຮີ້ຍ ປີ້ງປາຊິວ ແມ່ນເຮັດໃຫຍ່ດອກ. ໂຢ ນ້ອຍກໍນ້ອຍສະເໝີ ໃຫ້ບໍ່ ຂ້າງໃຫຍ່ຂ້າງນ້ອຍ. ກິນກ່ອນນອນ ກໍປີ້ງງູແລະແກ້ມຄັກນຳອ້າຍນາ. ນອນກ່ອນກິນ. ປີ້ງແລ້ວເຈົ້າກໍນອນ ຂ້ອຍກິນກ່ອນ. ປຸກແລ້ວບໍ່? ນອນກ່ອນກິນມື້ເຊົ້າພຸ້ນແຫຼະ. ມັນບໍ່ຮັກເນາະ ບໍ່ຮັກເນາະ. ກ່ອນນີ້ໄດ້ແມ່ໄຂ່ໂລດໝູ່ ໄຂ່ຫຼາຍໜ່ວຍ ກິນກັບຜັດ. ຄືປີ້ງຢູ່ແກ້ງຍາວຢູ່ ມີໄຂ່ໜ້ອຍດອກ. ຄົນບໍ່ມານຕົວແມ່ ບໍ່ໄດ້ແມ່ໄຂ່ນະ. ປີ້ງປາຊິວ ໂອ້ຍ ປີ້ງປາຊິວນະ ມັນເນົ່າ. ນີ້ຈັກປີ້ງ ພັນປາຊິວ? ໄດ້ສາມ ສີ່ ຫ້າປີ້ງ ໄດ້ຢູ່ດອກ ຫ້າປີ້ງ ຫ້າປີ້ງເນາະ. ຕົວນີ້ທັນທ່າຄືຢູ່ໄດ໋. ປີ້ງປາສົບຍາວ. ເຊີໄປປີ້ງໝົດລະ ໝົດເດ້ ຕອນນັ້ນເດ້. ປີ້ງເທົ່າໃດລະ? ນີ້ເດ້ ປາຄໍນະ. ປີ້ງທັນຕາຍ ທັນຕາຍຢູ່ເນາະ. ເຜົາແລ້ວ ເຜົາແກ່ນ້ຳມະນາວ ທັນຕາຍ. ເດ້ ເທົ່າເຮົາມື້ໜຶ່ງນີ້ເດ້ ເນາະ. ໂອ້ຍ ຕາຍເລີຍ ໂອ້ຍ ຍັງ ຕາຍແລ້ວບໍ່? ຕາຍແລ້ວ ຍັງແຕ່ປາດຸກນີ້ ຕາຍແລ້ວ ປີ້ງ ປີ້ງກິນນ້ຳອ້ອຍນາ ປາດຸກນີ້. ປາໄດ້ສີ່ຫ້າປີ້ງ ແຕ່ວ່າປາຕົວນີ້ຂັງໄວ້ ຕົວນີ້ນະ ປາດຸກປາກັງ ປາເຢັນກໍໄວ້ລາບມື້ເຊົ້າ. ໂອ້ ລາບເລີຍ ຢ່າລາບເລີຍດຽວນີ້ກະ ຢ່າລາບລະ ລາບໄໝ? ຂ້ອຍລາບປາເຊີມພໍດີນີ້ ໄຂ່ໄດ້ງູນີ້ນະ ໄຂ່ບໍ່? ໄຂ່ອອກ ໝົດຕົວນີ້ມັນໃຫຍ່ເນາະ. ບໍ່ລາບນະ ບໍ່ລາບນະ ພາໄປຊື້ເຢັນນະແມ່ ເຢັນອີກລະ ເຢັນລະ. ໂອ້ຍ ໃຈຕຶງ ເລີຍ ກອກນ້ອຍໆ ໄປກິນມື້ອື່ນນະ ເຮັດເພີ່ມມື້ອື່ນ ຢ່າ ມື້ອື່ນກິນ ກະເທີນກິນໄດ້ມື້ອື່ນນັ້ນແຫຼະ ມື້ອື່ນກິນນະ ແມ່ນແຫຼະ ຜິດເດ້ມື້ອື່ນ ອົດເອົາ ມື້ອື່ນຜິດກັນ ມື້ອື່ນມັນນ້ອຍເອງຊະ. ອ້ອຍໄຜ່ເນາະ ມື້ອື່ນນ້ອຍ ເທາະຊິໄຟປຸບ ປີ້ງສຸກອີກກ່ອນ ເຢັນດິ. ອັນນີ້ໜ້າເຄີຍເຕີ ອັນນີ້ນະ ມັນເປັນຕາຖືກເນາະ ເຈົ້າຂອງ. ຕັບແຈ່ວກ່ອນບາດນີ້ ຕັບແຈ່ວຈ້ຳກ່ອນ. ດ່າງນີ້ ສອງດ່າງນີ້ຄືດີງາມຢູ່. ແລ້ວຕະຫຼາດນີ້ນະ ມັນເປັນຊົງນີ້ ຫາມາກ່ອນນີ້ດຸດໄດ໋ ດຸດຄືຫັ້ນ. ດ່າງຄືນ້ຳຊ້າງອັນນັ້ນບໍ່? ບໍ່ ດ່າງຄືນ້ຳຊ້າງນີ້ຍ້າຍຕົວນັ້ນ ດ່າງພື້ນຄອນນະ. ໄປຖືໄດ້ກິນນີ້ຄືໜຶ່ງຢູ່ຖອຍ. ແຂດໜຶ່ງເທົ່າໃດ ມັນປາຍປອກ ມັນຍັງປາຍປອກເງົາມັນພີ້. ຊິຍ້າຍດ່າງນີ້ນະ ດ່າງເຮົາຊິຍ້າຍກ່ອນນີ້ນະ ໄປເບິ່ງເງິນແລ້ວກໍມື້ອື່ນຕອນເຊົ້າ ບຸງທະນະ ໂບກມັນຫຼາຍເທົ່າໃດ. ຂໍຮ້ອງຕົວໜຶ່ງສອງຕົວ. ຂໍຮ້ອງບໍ່? ໝູຊິແຫ້ວແລ້ວວັນນີ້. ຖືແລ້ວ ແຫ້ວຄ່ອຍຖື. ຂໍຂ້ອຍຊິຄ່ອຍຮ້ອງນະ ມາໂລດເດ້ ຂໍຂ້ອຍ. ປິດແລ້ວບໍ່ ເຂົ້າໄປມີນະ. ແຈ່ວມະນາວ. ກິນອ້ອມເຕົາໄຟນີ້ໂລດໄດ໋. ອ້ອມເຕົາໄຟແລ້ວບໍ່? ກິນຮ້ອນ ເນາະ ກິນປາຊິວສຸກ ກິນເຂົ້າບາດນີ້. ເຂົ້າເປັນຫ່ວງສຸກເນາະ. ເອົາສຸກ ເອົາຕົວນັ້ນກ່ອນເນາະ. ມັນເປັນປາຊິວເນາະ. ເຂົ້າ ໂອ້ ເປັນປາຊຽມຢູ່ສູງໂພດ ນ້ຳສຸກ. ຕຳແຈ່ວນັ້ນແຫຼະເຜັດແທ້ ທາງທ້ອງ. ນັ່ງຢອຍ. ເທື່ອໜ້າຕຳບໍ່ໃຫ້ເຜັດໄໝ? ເຜັດບໍ່? ທຳມະດາ ມັນກໍດິບ. ເອີ ມາກິນເຮົາປູກເຄື່ອງເຜັດນະ. ຜູ້ສາວມາຕຳຫວານເລີຍ. ຫວານບໍ່? ຫວານ ແຈ່ວສາວຕຳ ເຊີນຕານ. ຟາດບໍ່ໃສ່ເບິ່ງໂນ່ ເບິ່ງໂນ່ເນີ້ຍ. ໂອ້ ແຜນລົດແຈ່ວຄັກເລີຍ. ຖ້າປາຊິວໄປທາງໃດກໍຄືຮອດແຕ່ຜູ້ສາວຫັ້ນນະ. ນັ້ນລະ ຊວນເມືອເລີຍນີ້ກະ. ຕອນເນາະຄືເພິ່ນ ຄືເນາະ. ເພິ່ນມານຳເຮົາເນາະ ຄືນໜຶ່ງກໍຢາກເມືອແລ້ວ. ເພິ່ນຮອດຜູ້ສາວເດ້ ມານຳຜູ້ສາວເຖາະ ໂອ້ຍ ຫ້າຄືນກໍຢູ່ໄດ້ເພິ່ນວ່າ. ຕາມຄິວເລີຍ. ບໍ່ເປັນຕາເອົາຄົນໄປ. ນີ້ເລີຍພາປາຊິວ ໂອ້ ຫາຄືນບໍ່ ຊະນ້ອຍນະ? ຫາການບໍ່? ເອີ ໄດ້ ພໍໆ ເບິ່ງແຕ່ຄົນໃນກວ່າເປັນການນະ. ໜາວລະ. ເລີຍຫົວໜ້າໄດ້ໄປຢາມແຮວບໍ່? ພັກຜ່ອນບໍ່? ຄືກັນ ຄືກັນ ອູ້ ວືດເຊົ້າພຸ້ນແຫຼະເນາະ. ພາກັນອອກຫາລາດອີກ. ອ້າວ ຖືວ່າລຽບຮ້ອຍ ກິນເຂົ້ານ້ຳຊຳປາກະມາຮອດຫົວໜ້າດອນ ເພິ່ນກະຍັງມີໄດ້ ເພິ່ນພາກັນໄປຫາກັນປາກິນແລງກັນນີ້ນະ ກະໄດ້ຫຼາຍເຕີບປາກະ ຈົນກັບມາຮອດບ່ອນກະທ່ຽງຄືນ ການຮອດຫ້ວຍເຕີຍມື້ກີ້ນີ້ນະ ຖືວ່າປາກະໄດ້ຫຼາຍເຕີບ ພໍໄດ້ຢູ່ໄດ້ກິນ. ພັກຜ່ອນກ່ອນມື້ນີ້ທຸກຄົນເອີຍ ບືນເຊົ້າພຸ້ນແຫຼະຍັງລຸຍຕໍ່ອີກ.